ນີ້ຜ່ານທັບລັດທຸກຄົນ ໝາກເວີໂຕບັກໃຫຍ່ເລີຍ ເວົ້າຢ່າໝູ. ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເດ້ເນາະ. ມື້ນີ້ຫຼັງຈາກເຮົາມາແຕ່ຢາມມອງຢາມລາງ ເຮົາກະຄືບໍ່ໝານປານໃດມື້ນີ້ເນາະ. ເຮົາກະຊິປົດປາຕໍ່ມື້ນີ້ ຄືວ່າເຮັດກິນຕໍ່ເນາະ. ກະຄືມື້ນີ້ນາຍພານກະຊິລາບເດ້ມື້ນີ້ ລາບປາເນາະ ລາບປາຂີ້ກະເພີຫັ້ນແຫຼະ ແຊບໆ ເບິ່ງຈັກບາດທຸກຄົນ. ນີ້ທີມງານເຮົາມາຮອດແລ້ວ ກະພານມອງເພິ່ນກະແຊະຂີ້ປາ ຊໍຂີ້ປາເດ້ທຸກຄົນ. ນີ້ຄືປາຫົວໜ້າໃຫຍ່ເຮົາໄລ່ນະ. ນີ້ປານີ້ເຮົາຊິເຮັດລາບທຸກຄົນ. ປານີ້ມັນຈະເຮັດລາບແຊບນະ ເນື້ອມັນຈະອອກຂົມໆ ຫວານໆ ທຸກຄົນ. ແຊບ ເຮົາເຮັດລາບໄປເລີຍ. ແມ່ທັບກຸ້ງເຮັດຫຍັງແມ່ທັບກຸ້ງ? ໂອ້ ຊິປີ້ງປາກິນບໍ່ກ່ອນບໍ່ເຮີ້ຍ? ບໍ່ນະ ເຮັດລາບເລີຍ. ເຮັດລາບເລີຍແລ້ວບໍ່? ໂອ້ ໂອເຄ ໂອເຄຊັ້ນ. ຕອນນີ້ທີມງານເຮົາວ່າໃຫ້ນາຍພານເຮັດລາບປາກິນເລີຍນະມື້ນີ້ເນາະ. ເຮົາກະຊິລາບປາແດ່ ແລ້ວກະຕົ້ມຫົວມັນແດ່ມື້ນີ້ເນາະ. ກະຄືວ່າຕົ້ມ ເຮົາກະຊິຕົ້ມຫຼາຍໆເລີຍທຸກຄົນເອີຍ ນ້ຳຫຼາຍໆ ສົດຮ້ອນໆ ແຊບໆເລີຍມື້ນີ້. ຍິງກະປ້ອມກາຈັບຫາງຍິງນີ້ ຍິງເຫິງປານໃດ? ຄືນນີ້. ຫາງໃຫຍ່ບໍ່? ສ່ຳແຂນ. ນີ້ແຫຼະ ປາອັນນີ້ແຫຼະ ເຮົາຊິເຮັດກິນທຸກຄົນ. ອູດ້ຽງ ເອົາຖ້ວຍມາແດ່ອູດ້ຽງ. ອີຫຍັງ? ຮອບໜ້າຈັ່ງຊິຍິງເອົາໝູ. ຍິງເອົານີ້ເປັນຫຍັງ? ຮະ? ບໍ່. ໂອ້ ມີດເຂົາເນາະ ມີດໃຜ? ແມ່ທັບກຸ້ງຫວາ ພາຍເຮືອກໍເປັນໄຄດອກ. ເອີຍ ຊິພາຍເຮືອເປັນນະ ຫຍັງ? ໂອ້ ມັນໝຸນຊ້າຍໝຸນຂວາ. ກວ່າຂີມໃສ່ລາບປາທຸກຄົນເອີຍ ຕ້ອງໃສ່ຂີມ ນ້ຳມັນຈັ່ງແຊບນະ. ຂົ້ວໄປແລ້ວເທື່ອໜຶ່ງ ນ້ອງໝາເຮົາເອົາໄປກິນກ່ອນ. ຂົ້ວໃໝ່ບໍ່ເປັນຫຍັງ ຂີ້ປາເຮົາຫຼາຍຢູ່. ນີ້ ນີ້ເຮົາກະນ້ຳປາແດກທີ່ເຮົາລວກນະ ເຮົາຈະໃສ່ລາບປາ. ເຮົາຕ້ອງຄົນໃຫ້ມັນເຢັນເດ້ທຸກຄົນເດ້. ຖ້າເຮົາບໍ່ຄົນໃຫ້ມັນເຢັນນີ້ ມັນກະຈະເປັນປົ່ນໄປເນາະ ຖ້າວ່ານ້ຳມັນບໍ່ເຢັນ. ຕ້ອງໃຫ້ນ້ຳມັນເຢັນໆ ເຮົາຈັ່ງໃສ່. ມາດ່ວນ ມາດ່ວນ ດ່ວນໂພດນັ້ນນີ້. ເດືອນ 6 ນີ້ຈະຈັ່ງເບິ່ງໂລດ. ຄັນວ່າບໍ່ໄດ້ກິນນ້ຳມັນນີ້ ບໍ່ໃຊ່ນາງເຕະໂລດ. ໂອ້ຍ ຕ້ອງຕຳ ຕຳໃຫ້ເຂົ້າກັນກ່ອນ. ມັນດ່ວນໂພດ. ຄັນມາບໍ່ດ່ວນ ມັນຊິເງາະແງະ ມັນຂວາມັນຫັ້ນນະ ມັນກໍຢູ່. ລາບປາຄືເກົ່າ. ວານນີ້ກ້ອຍ ມື້ນີ້ລາບທຸກຄົນເອີຍ. ເຮັດກິນຢູ່ເຊນວນແຊບໆ ເບິ່ງຈັກບາດ. ເລີ່ມໜຽວແລ້ວເດ້ນີ້. ດຽວໃສ່ ໂອ້ຍ ມາ ຕົ້ນບໍ່ແຫ້ງນະ. ຊີມກ່ອນ ເປັນແນວໃດ? ແຊບແລ້ວ ກຽມເດີ ກຽມເດີ. ເລັມຄົກກ່ອນ. ຜູ້ລາງຄົນນີ້ບະ ກວດເອົານຳຄົກນີ້ ຄົກນີ້ກໍອີ່ມນັ້ນ. ຫ້ອຍຄົກຈົ່ງໄວ້ຫຼາຍເຕີບ ປະມານສອງບ່ວງ. ເອົາເດີ ເອົາເດີ ກິນເອົາເດີ ເລັມໃນຄົກດອກ ຄັນວ່າ ເລັມໃນຄົກກໍອີ່ມເນາະ ຄາບໜຶ່ງ. ແມ່ນເບິດລະ ເຂົາສອງທິບຫັ້ນກໍມີຫັ້ນຕົວະ ນ້ອຍໆຫັ້ນກໍເອົາມາໂລດໝໍ້. ໄປນີ້ເດີ ມາເດີ. ກວດກ່ອນ. ນີ້ໄດ້ທີ່ແລ້ວ ຕົ້ມປາເຮົາ. ມາ ມາທຸກຄົນ ກິນເຂົ້າເຊົ້ານຳກັນນີ້. ເຂົ້າເຊົ້າເຮົາກໍຄືລາບປາແຫຼະທຸກຄົນເອີຍ ລາບປາແລ້ວກໍຕົ້ມຫົວມັນພ້ອມເນາະ. ມີແຕ່ຢ່າງດຽວເລີຍມື້ນີ້ ສອງຢ່າງກັບຕົ້ມແຫຼະທຸກຄົນເອີຍ. ທີມງານເຮົາ ໂອ້ ລາບປາກໍຄັກເດ້ທຸກຄົນເອີຍ. ປຸຍນີ້ພໍຢາກຄ້ຳເຂົ້າຫັກພຸ້ນໃດ໋ ຄວາມມັນໜຽວ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຫາຄົວປູຄົວປາກ່ອນທຸກຄົນເອີຍ ຂຶ້ນຮ້ານຍ່າງລົມຄວັນຄືເກົ່າເນາະ. ຖືວ່າມື້ນີ້ກະມື້ທີສອງກໍບໍ່ໝານປານໃດທຸກຄົນ. ຂໍເກັບໃຫ້ພານຕ້ອມກ່ອນ. ໄປຫົວແລກກໍຖືຕອນປາກ ດີໃຈຢູ່ແຫຼະ. ເຫັນບໍ່ເຂົາບໍ່ຈານເພິ່ນ. ປາເຮົາຊິປີ້ງກິນ ແລ້ວກໍຊິໄປລັດແລ້ງນັ້ນທຸກຄົນເອີຍ. ນີ້ ໄປລັດແລ້ງມື້ນີ້ກໍໄປກັບແມ່ທັບກຸ້ງຄືເກົ່າຫັ້ນແຫຼະ. ບໍ່ໄປບໍ່ພານໝ້ອງ? ໄປ ໄປ ໄປ. ນີ້ກໍຄືສວນປາເຮົາໄລ່ໃນມື້ນີ້ທຸກຄົນເອີຍເນາະ, ນົກໜູປູປີກກໍມີ. ແຕ່ເຮົາກໍຍັງບໍ່ທັນເອົາຂຶ້ນຮ້ານເບິດນະ ປາເຮົາຍັງຢູ່ຖັງໜຶ່ງ. ທີມງານເຮົາກໍເກືອບຂຶ້ນຮ້ານຄືເກົ່າຫັ້ນແຫຼະທຸກຄົນ. ແລ້ວກໍສ່ວນໜຶ່ງເຮົາກໍຊິພັກເຮັດສົ້ມຂີ້ປາຄືເກົ່າເນາະ, ແມ່ທັບກຸ້ງ ແລ້ວກໍພໍ່ເພິ່ນກໍພັກທຸກຄົນ ທີມງານເຮົາ. ເຮົານີ້ຮູ້ຂະໜາດໃດທຸກຄົນ ເບິ່ງທີ່ເຮົາເຮັດໄວ້ເນາະ ປັບໄດ້ ປັບໝາກຊາວ. ໂອ້ຍ ກະອີ່ພໍ່ເອົາໄປແລ້ວສອງຫົວ. ໃສ ໃສຕະປຸງ. ຫຼັງຈາກເຮົາເຮັດປູປານານ້ຳເຮົາເປັນທີ່ຮຽບຮ້ອຍແລ້ວທຸກຄົນ, ເຮົາກະຊິໜຶ້ງເຂົ້າໜຶ້ງນ້ຳກ່ອນ. ບາດນີ້ໜຶ້ງເຂົ້າແລ້ວ ເຮົາກະຊິໄປລັດແລ້ງນະ. ໜຶ້ງເຂົ້າກ່ອນທຸກຄົນເອີຍ. ກະກຽມແລ້ວ ແລະ ໄປຖຽງນານ້ອຍເຮົາຄືເກົ່າມື້ນີ້. ໂອ້ຍ ພານໝ້ອງເຮັດຫຍັງ? ແຮງຢ້ານບໍ່ໄດ້ແຮງເຮັດນະ. ໂອ້ ເຂົ້າພານໝ້ອງຂາວອີ່ຫຼີຫວາ ນີ້ແມ່ນອ້າຍ. ເຂົ້າໄປເລີຍ ເຂົ້າໄປ ເຈົ້າ ເຂົ້າຜູ້ເຖົ້າ ເຂົ້າໃສ ເຂົ້າຜູ້ເຖົ້າ. ໜຶ້ງບໍ່ຄ່ອຍຫຼາຍ ໜຶ້ງທ່ຽວນີ້ພໍ ກ່ອນສຸກໄວໆນະ. ໝ້ອງກະດຽວກິນມັນຫັກ ດຽວອີ່ຫຼີໝ້ອງ ມັນບໍ່ມີໃຜສັບສົນ ມັນມີແຕ່ແມ່ເຖົ້າວ່າຊະ ແມ່ເຖົ້າກໍບໍ່ໄດ້ມີຜົວ ບໍ່ໄດ້ເປັນໝໍດາ ແມ່ເຖົ້າກໍໄປຫາເງິນ ແມ່ເຖົ້າ. ໄປ ບາດນີ້ເດີນທາງຕໍ່. ຫຼັງຈາກໝໍ້ເຂົ້າເຮົາສຸກແລ້ວ ພຸ້ນແຫຼະ ຊິໄປເບິ່ງກັບຫຼັກນະທຸກຄົນ. ທາງໄປຖຽງນານ້ອຍເຮົາພຸ້ນແຫຼະ. ໂອ້ ເພື່ອຊິຍ່າງຮອດ ຖືວ່າໄກເຕີບທຸກຄົນເອີຍ. ຝັນຄືນນີ້ຝັນຄັກອີ່ຫຼີ ຈັກຊິແມ່ນບໍ່ແມ່ນເນາະ ຝັນກໍດີ. ໂອ້ຍ ເພື່ອຊິຂຶ້ນນີ້ວິດ. ນີ້ແຫຼະສາເຫດມາລົງເຊທຸກຄົນເອີຍ ຫາກິນຍາກ. ສະພາບອາກາດລານຝຣັ່ງຕອນແລງໆ ທຸກຄົນເອີຍ ຊ່ວງນີ້ກະ 4 ໂມງເຄິ່ງນະ ຊ່ວງນີ້ ຕາເວັນລັດລານຝຣັ່ງນະ. ອັນນີ້ກໍຄືບັກກອກນະທຸກຄົນ ບັກກອກທີ່ເຮົາກິນສົ້ມ ຫຼືວ່າຕົ້ມໃສ່ປາ ແລ້ວກໍຕຳບັກຫຸ່ງກໍແຊບເນາະ ແຊບອີ່ຫຼີກໍຄືກ້ອຍໃສ່ກຸ້ງນະທຸກຄົນເອີຍ. ນີ້ ໂອ້ ຫຼາຍອີ່ຫຼົກອີ່ຫຼີ ແຕ່ພິເສດທີ່ສຸດກໍຄືແນວນີ້ໄດ໋ທຸກຄົນ ພານກິນເນາະ. ນີ້ ອີແດງແຫຼະ ກໍຖືວ່າແມງແຄງ ແຄງແລບກໍແມ່ນທຸກຄົນ. ນີ້ມັນນອນອອກມາ ອັນນີ້ ນີ້ມັນນອນອອກມາ ພານນະກິນນີ້ທຸກຄົນເອີຍ. ເວລາພານຂຶ້ນມານີ້ ບໍ່ຖ້າໂລນທຸກຄົນເອີຍ ນີ້ ມັນປິດກິນໂລດນີ້ ເພາະວ່າຕົ້ນນີ້ຢູ່ກັບຂີ້ຫີນເລີຍ ກັບຂີ້ດິນເລີຍນີ້. ຊ່ຳໄຂ່ເນາະ ພານທອງເນາະ. ສຸກບໍ່ຫະ? ຊ່ຳບໍ່ຂອງເຈົ້າ? ຊ່ຳບໍ່ໄຂ່ເຈົ້າ? ໄຂ່ ໂອ້ ໄຂ່ຂອງຂ້ອຍໃຫຍ່ກວ່ານີ້. ໂອ້ ໄດ້ບໍ່ຊ່ຳນີ້ໄຂ່ເຈົ້າ? ເອົາ ພານມອງວ່າຊ່ຳໄຂ່ພານມອງ. ນີ້ພານນີ້ປິດກິນເລີຍນີ້ ນີ້ ຖ້າວ່າມັນນອນແນວນີ້ ມັນພານກິນເດ້ທຸກຄົນ. ນີ້ ຕ່ຳໆເລີຍນະທຸກຄົນ ຊິແມ່ນມັນສຸກໜ່ວຍໃດ ພານກິນໜ່ວຍນັ້ນໂລດນະ. ເພາະວ່າລານຝຣັ່ງນີ້ພານຫຼາຍທຸກຄົນ ຫຼືວ່າແມງແຄງແລບກໍແມ່ນເນາະ ອີແດງກໍແມ່ນທຸກຄົນ. ແມ່ນ ແລ້ວຂ້ອຍຊິຂຶ້ນເທິງ. ໂອເຄ ໂອເຄ ເຈົ້າຊິຂຶ້ນຮອດບໍ່ລະ? ເບິ່ງ ເບິ່ງກ່ອນ ເບິ່ງໂກນກ່ອນ. ຕຽມຍິງຕິ. ກໍຄືກະຮອກນີ້ ເຂົາໂກນເປື່ອຍທຸກຄົນ. ພານມອງເພິ່ນກໍຊິຂຶ້ນໄປເທິງພຸ້ນນະ ໄປນຳເບິ່ງກະຮອກເນາະ. ພານມອງຂຶ້ນໄປ ພານປຸດອອກ ນາຍພານກໍຊິຍິງຮັບເລີຍ ເປັນນົກໄວ້ຮຽບຮ້ອຍ. ເອົາແລ້ວ ເອົາແລ້ວ. ໃຊ່ເລີຍ ກຸກແລງ ກຸກແລງ ເຂົາໂກນເປື່ອຍອີກແລ້ວທຸກຄົນ ໂກນເປື່ອຍໃຫຍ່. ນາຍພານຍິງຮັບບໍ່ຖືກທຸກຄົນເອີຍ ກະຮອກໂຕບັກໃຫຍ່ເລີຍ. ໂອ້ ເສຍດາຍທຸກຄົນ. ໂອ້ ພີ່ໂກນຫົວດຸ່ມ ພານມອງເພິ່ນຂຶ້ນເບິ່ງ ເພິ່ນວ່າຢູ່ໂກນເປື່ອຍນີ້ ສ່ອງຫາກໍບໍ່ເຫັນ. ໂກນກໍຄືໂຊະ. ເຫັນແຕ່ກົດບໍ່ຫັ້ນແຫຼະ ມັນເປົ່າມາ. ເຫຼືອແຕ່ຕົກດິນ ໝູ່ຊິຫຼອກແລ່ນລົງລຸ່ມ. ຂ້ອຍຢ້ານເບິ່ງກົດຫັ້ນແຫຼະ ຄັນຂຶ້ນບໍ່ໄດ້ກໍເຊົາ. ເຫັນບໍ່? ຢ່າແຕ່ງາມຫັ້ນແຫຼະ ຢຽບດີໆ. ເຫັນບໍ່? ບໍ່ມີ. ລົງມາໂລດ. ກຽມແມ່ໝໍນີ້. ໂອ້ຍ ຍັງເຂົ້າໂກນນ້ອຍແດ່ ຖ້າມີ. ໂກນນ້ອຍບໍ່ຫະ? ໂອ້ຍ ແນວນັ້ນແມ່ນໂລດ ເຈົ້າກໍບໍ່ມີໂກນນ້ອຍ. ອ່ອນບໍ່ລະ? ມັນໝູນແບບໝູນສຸດໆໂລດພວກ. ອັນນີ້ບໍ່ແມ່ນໂກນບໍ່ ໃນງາມະ ນາຍພານ ໃນງາໄປຫັ້ນ ບໍ່ແມ່ນໂກນມັນອີກບໍ່? ເອົາປອກອອກມາອັນບໍ່? ເຮົາຫັນເນາະ ໄອ້ໂດ ແຕ່ບໍ່ມີໂກນນະ. ມັນເຂົ້າໂກນງາມັນທຸກຄົນເອີຍ ບໍ່ໄລ່ມັນ ຍິງກໍບໍ່ຖືກ ຍິງລະຮັບນະ ຍິງຮັບມັນເນາະ. ໄປ ບັດນີ້ເຮົາກໍຊິໄປພຸ້ນແຫຼະ ຍ່າງເດີນທາງເມືອຖຽງເຮົາພຸ້ນ ເຮົາຊິໄປເບິ່ງກັບຫຼັກເຮົາ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍ ແວະເບິ່ງກັບຫຼັກກໍບໍ່ທຳງານຊ້ຳ ເປັນຄວາມຝັນບໍ່ເປັນຈິງທຸກຄົນເອີຍ ຝັນຂີ້ຕົວະ ບໍ່ຄືພໍ່ໃຫຍ່ຈ່ອຍຝັນເນາະ ພໍ່ໃຫຍ່ຈ່ອຍຝັນນີ້ແມ່ນໂລດນະ. ເຮົາມາຮອດຖຽງແລ້ວກະມີທີມງານມາຢູ່ເດ້ ທີມງານເຮົາເອງນີ້ແຫຼະທຸກຄົນ ພານປ່າເນາະ ພານປ່າກັບພານແຫຼເພິ່ນມາຢູ່ ຢູ່ຖຽງນີ້ແຫຼະເພິ່ນມາ. ໂອ້ຍ ຍ່າງມາກະເມື່ອຍ ຍ່າງມາແຕ່ກວ້າງແຕ່ໄກທຸກຄົນເອີຍ. ພານປ່າມາໄດ້ຈັກຄືນແລ້ວ ພານປ່າ? ໂອ້ຍ ສອງແລ້ວເດ້. ສອງແລ້ວ ບໍ່ພໍຫຍັງບໍ່? ບໍ່ ບໍ່ເຫັນຫຍັງ. ກິນຫຍັງແດ່ລະສອງຄືນ? ອັນພານແຫຼເພິ່ນ ທີມບັກຂີ້ຄ້ານເດ້ ໜູຫວາຍຫັ້ນນະ. ໂອ້ ເດ້ ນີ້ໆ ວ່າຊິມາກິນເຂົ້ານຳເດ້ ເດ້ ເຂົ້ານຳທີມງານຢູ່ນີ້. ເຮົາກໍຊິພັກຜ່ອນກິນເຂົ້າກິນນ້ຳ ເຈົ້າຢູ່ດ້ານພະລັງບໍ່ໄດ້ຍິນ. ເຮົາຊິອອກໄຕ່ຕານະ ຄ່ຳຄືນນີ້ ໄຕ່ຕາໄປເຊນວນຄືເກົ່າພຸ້ນແຫຼະທຸກຄົນເອີຍ ຫາທີມງານເນາະ. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍ ພຸ້ນແຫຼະ ເຮົາຊິເລາະໄຕ່ຕາເມືອເຊນວນເຮົາຄືເກົ່າຫັ້ນນະ. ຕອນນີ້ກໍເວລາທ່ຽງຄືນນະທຸກຄົນ. ທີມງານເຮົາກໍຄືເກົ່າ ສາມຄົນ ພານມອງ ແມ່ທັບກຸ້ງຄືເກົ່າເນາະ. ໂອ້ຍ ນາຍພານທັບລັດທຸກຄົນ ບັກເວີໂຕບັກໃຫຍ່ເລີຍ. ໂອ້ຍ ນາຍເດ້ ພຸ້ນ ມັນຂຶ້ນໄປເທິງພຸ້ນເລີຍທຸກຄົນ. ນາຍເດ້ທຸກຄົນເອີຍ. ວູ້ ຈັກຊິຖືກບໍ່ຖືກທຸກຄົນເອີຍ. ໂອ້ ມັນແລ່ນໄປພຸ້ນເລີຍ. ໂອ້ ນາຍ ເຫັນແຕ່ກົ້ນມັນທຸກຄົນເອີຍ ຍິງກົ້ນໃສ່ ຍິງໃສ່ກົ້ນເລີຍ. ພຸ້ນ ນາຍພານຍິງມາແຕ່ພຸ້ນທຸກຄົນ ເພາະວ່າມັນຕື່ນມາ ມັນແລ່ນຂຶ້ນມານີ້ ມັນຫັກມານີ້ ນາຍພານກໍຍົກໃສ່ເລີຍ ທັບໃສ່ເລີຍ. ເອົ້າ ນາຍພານກໍຊິນັບເບິ່ງຫາວ່າມັນຖືກ ຫາເບິ່ງລູກປືນຖືກກ່ອນທຸກຄົນເອີຍ. ໂອ້ ຫາຍເດ້ ບໍ່ໄດ້ແນ່ຄັກທຸກຄົນເອີຍ. ນາຍໆໆ ມັນໄວໂພດ ມັນເຈີດມາ. ໃສ່ພານມອງ ຍິງພ້າວໂພດ ເຮົາເຫັນແຕ່ກົ້ນ. ຫາເບິ່ງລູກປືນຖືກນີ້ ຄຳວ່າບໍ່ເຫັນລູກປືນຕົກນີ້ ແມ່ນມັນຖືກໝູໄປເບິດ. ນີ້ເຮົາຄິດວ່າຮອຍໝູຢູ່ນີ້ ໂຕຢືນຢູ່ນີ້ເດີ ເຮົາຊິໄປຢືນບ່ອນເຮົາຍິງເດີ. ນາຍພານຍິງໄປແຕ່ກີ້ທຸກຄົນ ນີ້ ນີ້ແຫຼະ ນາຍພານຢືນຍິງຢູ່ຫວ່າງນີ້ແຫຼະ ນີ້ ຢືນຍິງ ນັ່ງຍິງຢູ່ຫວ່າງ ຢ້ານແຕ່ບໍ່ຖືກນະທຸກຄົນເອີຍ. ໂອ້ ໃຫຍ່ອີ່ຫຼີໝູ ພານມອງຊະນະໝູບໍ່ຈັກ ຈັກ ເຫັນຜິວໄປເບິ່ງ ໃຜລະຜິວໃສ່ເຮົາ ນີ້ຮອຍມັນນີ້ ນີ້ຮອຍມັນມານີ້. ນີ້ ຮອຍມັນຢັນທຸກຄົນເອີຍ. ໂອ້ຍ ເຮົາຍິງວາງມັນຂຶ້ນໂນ່ນ ແມ່ນ ເຮົາຍິງວາງມັນຂຶ້ນໂນ່ນ. ມາຂອງອີ່ຫຍັງ ອາຊີມັນຫະ ນີ້ ເຮົາຂູດເບິ່ງມັນນີ້ ນີ້ເດ້ ນີ້ນະ ໃບຕອງນີ້ກໍແມ່ນ ນ້ຳອາຊີມັນກໍບໍ່ແມ່ນແລ້ວ. ໂອ້ ທຸກຄົນເອີຍ ນ້ຳແຕກເລີຍ. ນາຍພານຄິດວ່າຖືກແລ້ວທຸກຄົນ. ແມ່ນອີ່ຫຼີນີ້ທຸກຄົນ ນ້ຳອະສຸຈິ ຖືກແລ້ວນີ້ ນ້ຳອະສຸຈິມັນອອກເລີຍທຸກຄົນເອີຍ. ໂອ້ ໂລນແລ້ວ ໂລນແລ້ວ. ນາຍພານຄິດວ່າຖືກແລ້ວທຸກຄົນ ນ້ຳຍ່ຽວມັນແຕກເລີຍນະທຸກຄົນເນາະ. ບັກທອກທຸກຄົນ ບັກທອກ ນາຍພານທັບອັນນັ້ນນະ ມັນກະໄວໂພດທຸກຄົນເອີຍ ຍິງກະຍິງບໍ່ໄດ້ແນ່ເນາະ ພວມຍົກຂຶ້ນມັນກະລັ່ນໄປເລີຍນະ ປືນເຮົາ. ນາຍພານຄິດວ່າຖືກແລ້ວ ເພາະວ່າກະບັ້ງໃນບ່າເຮົາກະຊິນຸ່ມໆ ທຸກຄົນເອີຍ ຄິດວ່ານະ ຄິດວ່າມັນຖືກເນາະ. ນີ້ຈະໃຫ້ເບິ່ງຫຼັກຖານນີ້ທຸກຄົນ ນີ້ ນີ້ນ້ຳອັນນີ້ມັນນີ້ ນ້ຳຍ່ຽວມັນ ຫຼືວ່ານ້ຳອະສຸຈິມັນກະແມ່ນທຸກຄົນເອີຍ. ໂອ້ ນີ້ໆ ໄປນີ້ເລີຍ ເປັນຫຍັງນີ້? ໂອ້ ເມົາຍ່ຽວໝູ. ໂອ້ຍ ກິນແຮງປານນັ້ນຫວາ? ລົມເບິ່ງ ຂ້ອຍລົມແລ້ວ. ເອົາ ເຂົາວ່າຖືກ ຄິດວ່າຖືກແນ່ນອນ 100% ເພາະວ່າກະບັ້ງມັນກະ ໂອ້ຍ ນຸ່ມໆ ໃນບ່າ. ນ້ຳຕາແຕກເລີຍ. ນີ້ຊິແລ່ນອອກໄປນີ້ເນາະ ນີ້ເລີຍ. ໂອ້ ດິນແຂງແທ້. ໂອ້ ຂິວແຮງຂະໜາດ ແລ່ນໄປຫັ້ນເລີຍ. ຊິແມ່ນຫຍັງຈັກ. ມັນຂຶ້ນໃສ່ຊື່ໃສ? ນີ້ມັນຂຶ້ນຊື່ນີ້ ຂ້ອຍກໍໄດ້ຍິນກຶກໆຢູ່ ມັນຄ້າງຢູ່. ຂ້ອຍຄືບໍ່ໄດ້ຍິນ? ມັນຄ້າງກຶກໆຢູ່. ໂອ້ຍ ໄຟຟ້າ ໂອ້ຍ ຮ້ອນມາ ແມ່ນທຸກຄົນ ຮ້ອນ. ໂອ້ຍ ມັນບໍ່ຢູ່ກັບໝ່ອງທຸກຄົນເອີຍ. ຊິເບິ່ງຢາງມັນກ່ອນຈັກໜ່ອຍເນາະ. ອັນນີ້ມັນຊິຂຶ້ນໄປຫັ້ນນາຍພານ ນີ້ ແມ່ນຮອຍມັນນີ້ ຮອຍມັນຂຶ້ນໄປ ທາງຢາງມັນບໍ່ເຫັນອອກຫວາ. ນີ້ຮອຍມັນທຸກຄົນເດີ ເຈົ້າລັດໄປຫາກວດເບິ່ງທາງນັ້ນເດີ. ຫັ້ນແຫຼະ ເພາະວ່າມັນຊິຫັກຂຶ້ນໄປນີ້ແຫຼະ ກໍໄດ້ຍິນມັນກຶກໆຢູ່ແທ້. ມັນກຶກ ໝູໂຕນີ້ນີ້ໄປລັດໂລດທາງຂຶ້ນອັນນັ້ນ ຄັນວ່າອັນນີ້ທາງຂຶ້ນລານຖ້ຳຕາເວັນນະ ມັນລັດອອກຫັ້ນໝູໂຕນີ້ ບໍ່ເຫັນຮອຍມັນຊ້ຳ. ໂອ້ຍ ດິນມັນແຂງໂພດເນາະ. ແຫຼະ ມັນຊິໄປທາງເຈົ້າຫັ້ນແຫຼະ. ຫາຮອຍກໍບໍ່ເຫັນທຸກຄົນເດີ. ໂອ້ ດິນມັນແຂງໂພດ. ຖ້າວ່າເຫັນຢາງມັນຍັງວ່າມື້ອື່ນກໍຊິເອົານ້ອງໝາເຮົາມາລ່າເບິ່ງ. ມັນຢັນບໍ່? ທຸກຄົນເອີຍ ໜ້າຊິຫຼາຍອີ່ຫຼີ. ບໍ່ທັນມັນຊ້ຳ ຈັກຖືກບໍ່ຖືກເນາະ. ນາຍພານກະບໍ່ແນ່ໃຈ ນາຍພານຄິດວ່າຖືກຫັ້ນແຫຼະ ບໍ່ເຫັນລູກກະບັ້ງຕຳຂີ້ດິນຈັກລູກເລີຍທຸກຄົນເອີຍ. ຄິດວ່າມັນຕິດໄປນຳໝູເບິດ ຄັນຖືກກະຊິຖືກຊ່ວງມັນເນາະ ເພາະວ່າມັນກະບໍ່ຕຳລູກ ແລະມັນກະຢາງມັນກະບໍ່ທັນອອກທຸກຄົນ. ໄປ ບາດນີ້ໄປຕໍ່ທຸກຄົນເດີ ພຸ້ນແຫຼະ ເຮົາຊິຍ່າງໄປທັບເຮົາພຸ້ນແຫຼະ ຄືເຊນວນເນາະ. ຕອນນີ້ກະເວລາຕີ 4 ແລ້ວ ເພື່ອຊິຮອດກະພໍດີ 5 ໂມງ 6 ໂມງພຸ້ນແຫຼະທຸກຄົນ. ຫົນທາງເຮົາຍັງໄກນະ ໄລ່ແລ້ວກະປະມານ 10 ກວ່າຫຼັກພຸ້ນແຫຼະ ຈັ່ງຊິຮອດທັບເຮົາ. ໄປນາຍພານ ໄປ. ຕອນນີ້ກະໄດ້ 4 ໂມງເຄິ່ງແລ້ວທຸກຄົນເອີຍເນາະ ເມື່ອຍຫຼາຍ ພັກຜ່ອນກ່ອນ ມື້ອື່ນເຊົ້າໆ ຈັ່ງຊິຫາລັດທັບກະຮອກເມືອນະ ເມືອທັບເຮົາພຸ້ນແຫຼະທຸກຄົນ. ມີທັບກຸ້ງ ເປັນຈັ່ງໃດລະ? ມາມື້ແລກ ມາເທື່ອແລກ ເອີ ກໍຮູ້ສຶກເມື່ອຍໜ້ອຍໜຶ່ງ ຂາດວົງການໄປນານແຫຼະເນາະ. ເອີ ມັນຫ່າງຫາຍຈາກວົງການໄປນານ ມັນກໍທຳມະດາເດ້ ເຮົານານໆມາທີ ເສຍດາຍເນາະ. ດາຍ ເສຍດາຍ ເສຍດາຍບໍ່ຢູ່ຄາບໝ້ອງ ຈັກຊິຖືກບໍ່ຖືກ. ຫາກຄິດວ່າຖືກໄປແລ້ວຈັກລູກສອງລູກນະ ຄິດວ່າເນາະ. 2 ບາດ 2 ບາດເນາະ. ວ້າຍ ຈົນແຈ້ງເລີຍທຸກຄົນເອີຍ ຕາເວັນຂຶ້ນເລີຍ. ໄປ ນາຍພານໄປ ກັບທັບເຮົາ ຟ້າວໄປຫາເອົານ້ອງໝາເຮົາມານຳ. ໂອ້ ໄປ ບາດນີ້ກັບທັບເຮົາຄືເກົ່າທຸກຄົນເອີຍ. ໂອ້ຍ ໜາວກໍພໍໜາວ ເຢັນກໍພໍເຢັນ ລົມກໍພໍລົມ ນົກໜູປູປີກະຫຼາຍຍາມເຊົ້ານີ້ທຸກຄົນເອີຍ. ໂອ້ຍ ນີ້ເດ້ ຮ້ອນໂຕເປັນໆເລີຍ. ຈັກອັນນີ້? ຫ້າອັນ ແຍ່ເດ້ ໄປຫາແຍ່ ເຈົ້າຊື້ເອົາເດ້. ແຍ່ ກໍແຄ່ສຳຜັດຂົນເພິ່ນຊື່ໆ ໄດ້ຢູ່. ນີ້ເນາະ ນ້ຳເນາະ. ບ່າວວຽງມາຮອດແລ້ວບໍ່? ເພິ່ນວ່າຊິຂຶ້ນ ໄດ້ຫຍັງລະກິນເຊົ້າ? ຕົ້ມງູເຫຼືອມ. ໂອ້ ຕົ້ມງູເຫຼືອມ. ໄກເຕີບບໍ່ມື້ອັນນີ້? ໄກເຕີບບໍ່? ບໍ່ໄດ໋ ບໍ່ສ່ຳຊຸມເຈົ້າໄດ໋. ກະວ່າອອກນີ້ປະມານຈັກໂມງຮອດ? ປະມານບ່າຍ 2 ໄປຄ່ຳນີ້ແຫຼະ. ບ່າຍ 2 ບ່າຍ 3 ຊິເຮັດທາງເມືອເດ້ ເຮັດທາງ. ໂອ້ ຊິເມືອທາງນີ້ເລີຍ. ເມືອທາງອາເຫາະ. ໂອ້ຍ ຜູ້ອາເຫາະເລີຍ ຂ້າມພາກ. ໂລລະ 1000 ບາດ ໂລລະ 1000 ບາດ ໂລລະ 6 7 ແສນ. ອັນນີ້ໃດ໋. ໂອ້ ມັນລົງບໍ່ແຕ່ກີ້? ແຕ່ກີ້ໂລ 7 ແສນ ດຽວນີ້ແຫຼະໂລ 6 ແສນ 6 ແສນ 5 6 ແສນ 5. ບັດພວກລິນມັນລົງເນາະ. ໄປເບິ່ງຫັ້ນ ກົງບໍ່ກົງຮູ້ ຊິເຮັດມືບໍ່ຄືກັນ ຈະໄດ້ນິ້ວບໍ່ຄົບໄດ໋. ມັນເພິ່ງຫູໃສ່ເລີຍ. ໄປ ເອົາ ອ່ະ ນີ້ກໍຄືພີ່ນ້ອງພາກສາມເຮົາ ເພິ່ນມາຫາຢູ່ຫາກິນຄືກັນທຸກຄົນເອີຍ. ບົກນ້ຳນີ້ພໍເລີຍ. ເພິ່ນກະກຳລັງຫ້າງຫາກະກຽມຊິກັບບ້ານ. ກັບບ້ານເດ້ ເພິ່ນວ່າມື້ນີ້ ພຸ້ນແຫຼະ ນາຍພານມື້ອື່ນພຸ້ນຈັ່ງຊິກັບ. ກັບມື້ນີ້ບໍ່? ໄປນຳບັກຖອກໃຫຍ່ເຮົາກ່ອນຕິ ຍິງຖືກຫຳຄືນ. ໂອ້ ເວລາກໍສວຍເຕີບໄປໄດ໋ນີ້ ກໍຊິລົງຮອດເຊນວນເຮົາອີກທຸກຄົນເອີຍ. ຍັງອີກປະມານ 2 ກິໂລ ຫຼືວ່າ 2 ຫຼັກຫັ້ນແຫຼະ. ຕອນນີ້ກະກຳລັງລົງໄປທັບເຮົາທຸກຄົນ ກຳລັງຮອດເນາະ. ໂອ້ຍ ກໍຊິຍ່າງເຫາະເພື່ອຊິລົງວິດນີ້ອີກ ຖືວ່າຊັນເຕີບເລີຍທຸກຄົນ ທາງລົງ. ໃຄແນ່ ແຕ່ວ່າເຮົາມາທາງນີ້ມັນກະເປັນພູໜ່ວຍດຽວນະ ບໍ່ຄືທາງເຮົາຈອດລົດໄຖໄວ້. ທາງເຮົາຈອດລົດໄຖໄວ້ນີ້ມັນຈະພູສອງໜ່ວຍ. ຕອນນີ້ເຮົາກໍມາຮອດທັບເຮົາເປັນທີ່ຮຽບຮ້ອຍທຸກຄົນເອີຍ. ທີມງານເຮົາກໍຍັງບໍ່ທັນມາ ເຫັນແຕ່ໂອລ້ຽງກັບຕາພໍ່ຢູ່. ໂອ້ ນົກກະທີບໍ່ນີ້? ນົກກະທີທຸກຄົນເອີຍ. ທີມງານເຮົາໄດ້ນົກກະທີມາຄືນຕົວໜຶ່ງ ແລ້ວກະປານີ້ໄດ້ຄືນນີ້ບໍ່ນີ້? ປາໃຫຍ່ສອງໂຕນີ້ໄດ໋. ໂອ້ ທີມງານເຮົາໄດ້ມາເມື່ອຄືນນີ້ ໃຫຍ່ດີ ປານວນຈັນ. ເອົາຄັກບໍ່? ເອົາກະດູກອອກ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ທີມງານເຮົາກໍຍັງບໍ່ທັນມາ ແຕ່ກໍປູປານານ້ຳເພິ່ນກໍບໍ່ໝານປານໃດທຸກຄົນ ມັນບໍ່ຄ່ອຍຖືກ ບໍ່ຄ່ອຍເປີນະປາ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເສຍສະຫຼະເວລາເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.